ການຮຽນທີ່ເປັນທຳມະຊາດ ແລະ ມີປະສິດທິພາບຫຼາຍທີ່ສຸດ ຄືການຮຽນຈາກປະສົບການ ຫຼື ເວົ້າແຈ້ງໆ ຄືການຮຽນດ້ວຍການລົງມືປະຕິບັດຕົວຈິງ ຫຼື experiential learning. ນີ້ຄືນັກບັນເລ່ເຮັດຫຼັງຈາກສຳເລັດການສະແດງໃນໂຮງລະຄອນ ແລະ ຍັງເປັນສິ່ງທີ່ເກີດຂຶ້ນກັບເດັກນ້ອຍຊາຍທີ່ກຳລັງເສົ້າ ຫຼັງຈາກທີ່ຖືກພໍ່ຂອງລາວຮ້າຍ ເພາະລາວເຕະບານຢູ່ໃນຫ້ອງນັ່ງຫຼິ້ນ. ເມື່ອເຮົາອາຍຸໄດ້ 1 ປີ, ເຮົາຕ່າງກໍຜ່ານປະສົບການຮຽນຮູ້ອັນເຈັບປວດຈາກການແອບຍ່າງ, ລົ້ມ, ຮ້ອງໄຫ້ຄືກັບເດັກນ້ອຍ ແລະ ເຖິງແມ່ນວ່າການຝຶກແອບດົນນານເປັນຫຼາຍເດືອນປານນີ້ຈະບໍ່ຄ່ອຍສະໜຸກສະໜານ ແລະ ໜ້າເບື່ອໜ່າຍ, ແຕ່ສຸດທ້າຍເຮົາກໍຜ່ານມັນມາໄດ້. ເຮົາເຮັດໄດ້ຈັ່ງໃດ? ເມື່ອເຮົາລົ້ມລົງ ແລະ ຫາຍຕົກໃຈແລ້ວ, ສະໝອງຂອງເຮົາຈະເລີ່ມປະມວນຂໍ້ມູນທັງໝົດທີ່ມີ ເພື່ອຊອກຫາຄຳຕອບວ່າຄວາມໜ້າອັບອາຍນັ້ນເກີດຂຶ້ນໄດ້ຈັ່ງໃດ. ມັນຈື່ຈຳກໍຕໍ່ເມື່ອເຮົາລຸກຢືນຂຶ້ນ, ທຸກຢ່າງກໍຈະກັບມາເປັນປົກກະຕິ. ຕີນທີ່ຕິດຢູ່ກັບພື້ນ, ແຂນທີ່ຢູ່ຂ້າງລຳຕົວ, ຫົວ ແລະ ບ່າໄຫຼ່ຕັ້ງຊື່ພ້ອມລຸຍຕໍ່. ເມື່ອກ້າມຊີ້ນຂາສ່ວນເທິງດຶງຕີນຊ້າຍໄປຂ້າງໜ້າໃນມຸມ 23 ອົງສາ, ແຂນຂອງເຮົາບໍ່ໄດ້ເໜັງຕີງໄປຕາມການເຄື່ອນໄຫວຢ່າງທີ່ຄວນຈະເປັນ ແລະ ຫູທາງໃນມີໜ້າທີ່ຊ່ວຍຊົງຕົວກໍເກີດສັບສົນໃນໄລຍະໜຶ່ງ. ໃນຈັງຫວະທີ່ແມວແລ່ນຜ່ານໜ້າໄປພໍດີ, ສາຍຕາຂອງເຮົາຈະສົ່ງສັນຍານເຕືອນໄປຫາຮິບໂປແຄມປັສໃນສະໝອງ, ເປັນສາເຫດທີ່ເຮັດໃຫ້ລົ້ມລົງ. ການວິເຄາະເຫດການທັງໝົດທີ່ເກີດຂຶ້ນກັບຕົວເຮົາ ແລະ ສິ່ງແວດລ້ອມອ້ອມຂ້າງທັງໝົດນີ້ ຄືສິ່ງທີ່ເກີດຂຶ້ນກັບສະໝອງໂດຍທີ່ເຮົາບໍ່ຮູ້ໂຕ. ມັນເກີດຂຶ້ນໃນລະຫວ່າງທີ່ເຮົາຮຽນຍ່າງ, ຮຽນເວົ້າ, ຮຽນຈູບ, ເຮັດວຽກ ຫຼື ຮຽນຟ້ອນ. ເມື່ອເຮົາເຂົ້າໃຈຄວາມເຊື່ອມຕໍ່ລະຫວ່າງສິ່ງທີ່ເຮັດຜິດໄປແລ້ວ, ເຮົາກໍຈະຮູ້ວ່າເຮົາຕ້ອງປ່ຽນແປງໃນຄັ້ງຕໍ່ໄປ. ຈາກນັ້ນເຮົາກໍຈະລອງເຮັດໃໝ່ອີກຄັ້ງ. ເຮົາຍັງສາມາດໃຊ້ການຮຽນຮູ້ໂດຍການລົງມືປະຕິບັດໃຫ້ເກີດທັກສະໃໝ່ໆ ຫຼື ຝຶກເຮັດບາງຢ່າງທີ່ເຮົາມັກຢູ່ແລ້ວໃຫ້ເກັ່ງຂຶ້ນ ໂດຍຂະບວນການຮຽນຮູ້ມີຂັ້ນຕອນດັ່ງນີ້. ກ່ອນອື່ນພາຕົວເຮົາເຂົ້າໄປຢູ່ໃນສະພາບການນັ້ນໆ. ຕໍ່ມາພິຈາລະນາວ່າເກີດຫຍັງຂຶ້ນ. ຈາກນັ້ນພະຍາຍາມທຳຄວາມເຂົ້າໃຈກັບຄວາມສຳພັນຂອງສິ່ງທີ່ເກີດຂຶ້ນ. ເຊັ່ນ, ຖ້າເຮັດແບບ A ຈະໄດ້ຜົນແບບ B. ສຸດທ້າຍຕັດສິນໃຈວ່າຈະລອງເຮັດສິ່ງໃດທີ່ແຕກຕ່າງອອກໄປໃນຄັ້ງໜ້າ. ເຊື່ອກັນວ່າການຮຽນຮູ້ດ້ວຍການລົງມືປະຕິບັດ ຄືສາເຫດທີ່ເຮັດໃຫ້ນັກດົນຕີສ່ວນຫຼາຍສອບເສັງໄດ້ດີ, ບໍ່ວ່າຈະເປັນການສອບເສັງຫົວຂໍ້ໃດໆກໍຕາມ, ເພາະຄົນທີ່ຫຼິ້ນດົນຕີບໍ່ພຽງແຕ່ໄດ້ຝຶກສະໝອງທາງການເຄື່ອນໄຫວ, ສາຍຕາ ແລະ ການຟັງເທົ່ານັ້ນ, ແຕ່ພວກເຂົາຍັງໄດ້ຝຶກການພິຈາລະນາເຖິງສິ່ງທີ່ພວກເຂົາເຮັດໄປກ່ອນໜ້ານີ້, ບໍ່ວ່າຈະເປັນສຽງແປ້ງໆຂອງໄວໂອລິນທີ່ພວກເຂົາໄດ້ຍິນ ຂະນະທີ່ພວກເຂົາຫຼິ້ນດົນຕີ, ພວກເຂົາບໍ່ພຽງແຕ່ໄດ້ສ້າງສຽງດົນຕີເທົ່ານັ້ນ, ແຕ່ທຸກຢ່າງເກີດຂຶ້ນຈາກຂະບວນການຝຶກຝົນ, ພິຈາລະນາ, ທຳຄວາມເຂົ້າໃຈ ແລະ ກັບໄປຝຶກຊ້ຳແລ້ວຊ້ຳອີກ. ທ່ານສາມາດໃຊ້ວິທີນີ້ກັບໝູ່ຄູ່ ຫຼື ເພື່ອນຮ່ວມງານຂອງທ່ານ. ບໍລິສັດໃໝ່ໆໃນຊິລິຄອນວອນເລກໍໃຊ້ວິທີນີ້ເຊັ່ນກັນ, ໂດຍໃຫ້ນັກພັດທະນາຂອງພວກເຂົາອອກໄປຈາກຫ້ອງການເພື່ອໄປພົບປະລູກຄ້າ. ຈາກນັ້ນພວກເຂົາຈະກັບມາປຶກສາຫາລືກັນ ແລະ ວິເຄາະຂໍ້ມູນຕ່າງໆທີ່ໄດ້ມາ ແລະ ຕັດສິນໃຈວ່າຈະເຮັດຫຍັງຕໍ່ໄປ. ຖ້າທ່ານກຳລັງຮຽນຮູ້ສິ່ງໃດໜຶ່ງດ້ວຍຕົນເອງ ແລະ ບໍ່ມີຂໍ້ມູນອື່ນຊ່ວຍ, ທ່ານລອງອອກໄປພົບປະຜູ້ຄົນ ຫຼື ຂໍຄວາມຄິດເຫັນຈາກພວກເຂົາ. ເຊັ່ນ, ນັກຮຽນອາດຈະຂໍຄວາມຄິດເຫັນຈາກໝູ່ຄູ່ ຫຼື ອາຈານ, ເຈົ້າຂອງທຸລະກິດອາດຈະໄປຫາທີ່ປຶກສາ ຫຼື ນັກຂ່າວອາດຈະເບິ່ງຂໍ້ຄວາມຜູ້ອ່ານຈາກບລັອກ. ບອກເລີຍວ່າທ່ານຄິດເຫັນຈັ່ງໃດກັບເລື່ອງນີ້. ການຮຽນຮູ້ໂດຍການພິຈາລະນາເຖິງສິ່ງປະຕິບັດ ຈະໄດ້ຜົນສະເພາະການຮຽນຮູ້ທັກສະໃໝ່ໆ ຫຼື ໃຊ້ໄດ້ກັບທັກສະວິຊາພື້ນຖານທີ່ເຄີຍຮຽນມາແລ້ວ ເຊັ່ນ ວິທະຍາສາດ, ຄະນິດສາດ, ມະນຸດສາດ ຫຼື ສິລະປະເໝືອນກັນ.